ະເປີດຂຶ້ນໃນມໍ່ໆນີ້. ປົກຄອງເມືອງຈັນທະບູລີ ນະຄອນຫຼວງວຽງຈັນ ເປີດສູນຝຶກອົບຮົມທີ່ຕັ້ງພາລະບົດບາດສິດໜ້າທີ່ຂອງຄະນະພັກຮາກຖານ, ເລຂາໜ່ວຍພັກ, ຜູ້ກວດກາໜ່ວຍພັກ ແລະ ນາຍບ້ານ ທົ່ວເມືອງຈັນທະບູລີ ຄັ້ງທີ 1 ໃຫ້ຄະນະພັກ, ພະນັກງານ, ສະມາຊິກພັກທົ່ວເມືອງ ໃນວັນທີ 13 ສິງຫາ 2015 ນີ້ ຢູ່ສຳນັກງານປົກຄອງເມືອງຈັນທະບູລີ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງສະຫາຍ ນາງ ບົວລອນ ວົງດາລາແສນ ຄະນະພັກນະຄອນຫຼວງ, ເລຂາພັກເມືອງ, ເຈົ້າເມືອງຈັນທະບູລີ, ມີບັນດາຄະນະປະຈຳພັກ, ຄະນະພັກ, ກຳມະການພັກເມືອງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກ, ປົກຄອງບ້ານ, ຜູ້ເຮັດວຽກງານກວດກາພັກ ແລະ ນາຍບ້ານ ລວມ 73 ໜ່ວຍພັກ ທົ່ວເມືອງເຂົ້າຮ່ວມ. ໃນການຝຶກອົບຮົມຄັ້ງນີ້ ໄດ້ມີນັກສຳມະນາກອນທີ່ເປັນສະມາຊິກພັກ, ພະນັກງານຫຼັກແຫຼ່ງເຂົ້າຮ່ວມທັງໝົດ 126 ສະຫາຍ, ຍິງ 32 ສະຫາຍ, ໂດຍມີນັກວິທະຍາກອນມາຈາກຄະນະປະຈຳພັກເມືອງ ແລະ ສາມຫ້ອງການຄື ຫ້ອງການຈັດຕັ້ງ, ຫ້ອງການກວດກາພັກລັດ ແລະ ຫ້ອງການພາຍໃນເມືອງຈັນທະບູລີ. ສະຫາຍ ນາງ ບົວລອນ ວົງດາລາແສນ ເຈົ້າເມືອງຈັນທະບູລີ ໄດ້ໃຫ້ຮູ້ວ່າ ການຝຶກອົບຮົມວຽກງານທີ່ຕັ້ງພາລະບົດບາດ, ສິດ ແລະ ໜ້າທີ່ຂອງພັກ ໃຫ້ພະນັກງານການນຳ, ສະມາຊິກພັກທົ່ວເມືອງ ໄດ້ຍົກລະດັບຄວາມຮູ້ຄວາມສາມາດທາງດ້ານທິດສະດີ, ແນວທາງນະໂຍບາຍຂອງພັກ ແລະ ວຽກງານວິຊາສະເພາະ, ແບບແຜນວິທີເຮັດວຽກຂອງຄະນະພັກຮາກຖານ, ເລຂາໜ່ວຍພັກ, ຜູ້ກວດກາໜ່ວຍພັກ ແລະ ນາຍບ້ານ ສາມາດຮູ້ຂຽນຮູ້ເວົ້າ, ຮູ້ສະຫຼຸບສັງລວມ, ເຕັກນິກການຊີ້ນຳ, ນຳພາວຽກງານຂອງຕົນ, ສົມທົບກັບເປັນການນຳໃນແຕ່ລະຂັ້ນ, ກຳໄດ້ເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ແລະ ກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກເມືອງ ຕາມແຜນພັດທະນາເສດຖະກິດສັງຄົມ ໄລຍະປີ 2015 ຫາ 2020, ໄດ້ເຮັດສຳເລັດວຽກງານວິຊາສະເພາະທີ່ຖືກມອບໝາຍ, ບັນລຸໃນວຽກງານແຕ່ລະດ້ານ, ໃຫ້ມີບາດກ້າວຫັນປ່ຽນໃໝ່ຕາມແນວທາງຂອງພັກໃນໄລຍະໃໝ່. ສຳລັບເນື້ອໃນທີ່ນຳມາຝຶກອົບຮົມປະກອບມີສາມພາກຄື ວຽກງານການຈັດຕັ້ງພັກ, ພະນັກງານ, ວຽກງານກວດກາ, ວຽກງານການປົກຄອງທ້ອງຖິ່ນຕໍ່ວຽກງານສາມສ້າງ, ລວມທັງໝົດມີ 10 ບົດ ເພື່ອຄົ້ນຄວ້າເຊື່ອມຊຶມ ແລະ ການຝຶກອົບຮົມຈະດຳເນີນເປັນເວລາ 2 ວັນ, ວັນທີ 13 ຫາວັນທີ 14 ສິງຫາ 2015 ຈຶ່ງສຳເລັດ. ປັບປຸງຂຶ້ນໃໝ່ລະ ຈະມີຫ້າລະ.